ປະຖົມມະການບົດທີ 11 ຫໍຄອຍຂອງບາບິໂລນ. ແຕ່ທຳອິດນັ້ນ ມະນຸດທົ່ວທັງແຜ່ນດິນໂລກປາກເວົ້າພາສາດຽວກັນ ແລະ ໃຊ້ຖ້ອຍຄຳແບບດຽວກັນ. ເມື່ອພວກເຂົາທ່ອງທ່ຽວໄປຕາມທິດຕາເວັນອອກ ຈຶ່ງພົບທົ່ງຮາບພຽງແຫ່ງໜຶ່ງທີ່ບາບິໂລນ ແລະ ພາກັນຕັ້ງຖິ່ນຖານຫຼັກແຫຼ່ງຢູ່ທີ່ນັ້ນ. ພວກເຂົາເວົ້າກັນວ່າ, ມາເທາະ, ຈົ່ງພາກັນປັ້ນດິນຈີ່ ແລະ ເຜົາມັນໃຫ້ແຂງ. ດັ່ງນັ້ນພວກເຂົາຈຶ່ງມີດິນຈີ່ເພື່ອກໍ່ສ້າງ ແລະ ມີຢາງໃຊ້ຕາງປະທາຍເພື່ອຕິດດິນຈີ່ເຂົ້າກັນ. ພວກເຂົາເວົ້າວ່າ, ບັດນີ້ຈົ່ງພາກັນສ້າງເມືອງກັບທັງໃຫ້ມີຫໍຄອຍທີ່ມີຍອດສູງຈຸຟ້າສະຫວັນ, ເພື່ອພວກເຮົາຈະໄດ້ສ້າງຊື່ສຽງໄວ້ ແລະ ຈະບໍ່ຖືກພັດພາກຈາກກັນໄປທົ່ວເຖິງແຜ່ນດິນໂລກນີ້. ແລ້ວພະເຈົ້າຢາເວກໍໄດ້ລົງມາເພື່ອເບິ່ງຕົວເມືອງກັບຫໍຄອຍທີ່ມະນຸດໄດ້ສ້າງຂຶ້ນ. ແລະ ພະອົງຊົງກ່າວວ່າ, ບັດນີ້ມະນຸດທ້ອນໂຮມກັນເປັນພວກດຽວ ແລະ ຕ່າງກໍປາກເວົ້າພາສາດຽວກັນ. ສິ່ງນີ້ເປັນພຽງຂັ້ນຕອນເລີ່ມຕົ້ນຂອງສິ່ງທີ່ພວກເຂົາກຳລັງຈະກະທຳ. ບໍ່ດົນນານພວກເຂົາກໍຈະສາມາດເຮັດທຸກສິ່ງຕາມທີ່ພວກເຂົາຕ້ອງການ. ສະນັ້ນພວກເຮົາຕ້ອງລົງໄປເຮັດໃຫ້ພາສາຂອງເຂົາສັບສົນແຕກຕ່າງກັນ ແລະ ພວກເຂົາຈະເວົ້າບໍ່ເຂົ້າໃຈກັນ. ດັ່ງນັ້ນ ພະເຈົ້າຢາເວຈຶ່ງເຮັດໃຫ້ພວກເຂົາພັດພາກຈາກກັນໄປຢູ່ທົ່ວທຸກຫົນທຸກແຫ່ງເທິງແຜ່ນດິນໂລກ ແລະ ພວກເຂົາກໍໄດ້ຢຸດການກໍ່ສ້າງເມືອງ. ດັ່ງນັ້ນພວກເຂົາຈຶ່ງໄດ້ໃສ່ຊື່ສະຖານທີ່ນັ້ນວ່າບາເບນ, ເພາະໃນທີ່ນັ້ນພະເຈົ້າຢາເວໄດ້ເຮັດໃຫ້ພາສາຂອງບັນດາປະຊາຊາດແຕກຕ່າງກັນ ແລະ ຈາກທີ່ນັ້ນພະເຈົ້າຢາເວໄດ້ເຮັດໃຫ້ພວກເຂົາພັດພາກຈາກກັນໄປທົ່ວເທິງແຜ່ນດິນໂລກ. ບັນດາເຊື້ອສາຍຂອງເຊມ. ເຊື້ອສາຍຂອງເຊມມີຄວາມເປັນມາດັ່ງນີ້. 2 ປີຫຼັງຈາກນ້ຳຖ້ວມ, ເມື່ອເຊມອາຍຸໄດ້ 100 ປີ, ເພິ່ນມີລູກຊາຍຜູ້ໜຶ່ງຊື່ວ່າອັກປັກຊາດ. ຫຼັງຈາກນັ້ນຕໍ່ມາ ເພິ່ນກໍມີອາຍຸຍືນຕື່ມອີກ 500 ປີ ແລະ ມີລູກຊາຍຍິງຕື່ມອີກຫຼາຍຄົນ. ເມື່ອອັກປັກຊາດອາຍຸໄດ້ 35 ປີ, ເພິ່ນມີລູກຊາຍຜູ້ໜຶ່ງຊື່ວ່າເຊລາ. ຫຼັງຈາກນັ້ນຕໍ່ມາ ເພິ່ນກໍມີອາຍຸຍືນຕື່ມອີກ 403 ປີ ແລະ ມີລູກຊາຍຍິງຕື່ມອີກຫຼາຍຄົນ. ເມື່ອເຊລາອາຍຸໄດ້ 30 ປີ, ເພິ່ນມີລູກຊາຍຜູ້ໜຶ່ງຊື່ວ່າເອເບ. ຫຼັງຈາກນັ້ນຕໍ່ມາ ເພິ່ນກໍມີອາຍຸຍືນຕື່ມອີກ 403 ປີ ແລະ ມີລູກຊາຍຍິງຕື່ມອີກຫຼາຍຄົນ. ເມື່ອເອເບອາຍຸໄດ້ 34 ປີ, ເພິ່ນມີລູກຊາຍຜູ້ໜຶ່ງຊື່ວ່າເປເລັກ. ຫຼັງຈາກນັ້ນຕໍ່ມາ ເພິ່ນກໍມີອາຍຸຍືນຕື່ມອີກ 430 ປີ ແລະ ມີລູກຊາຍຍິງຕື່ມອີກຫຼາຍຄົນ. ເມື່ອເປເລັກອາຍຸໄດ້ 30 ປີ, ເພິ່ນມີລູກຊາຍຜູ້ໜຶ່ງຊື່ວ່າເຣອູ. ຫຼັງຈາກນັ້ນຕໍ່ມາ ເພິ່ນກໍມີອາຍຸຍືນຕື່ມອີກ 209 ປີ ແລະ ມີລູກຊາຍຍິງຕື່ມອີກຫຼາຍຄົນ. ເມື່ອເຣອູອາຍຸໄດ້ 32 ປີ, ເພິ່ນມີລູກຊາຍຜູ້ໜຶ່ງຊື່ວ່າເຊຣຸກ. ຫຼັງຈາກນັ້ນຕໍ່ມາ ເພິ່ນກໍມີອາຍຸຍືນຕື່ມອີກ 207 ປີ ແລະ ມີລູກຊາຍຍິງຕື່ມອີກຫຼາຍຄົນ. ເມື່ອເຊຣຸກອາຍຸໄດ້ 30 ປີ, ເພິ່ນມີລູກຊາຍຜູ້ໜຶ່ງຊື່ວ່ານາໂຮ. ຫຼັງຈາກນັ້ນຕໍ່ມາອີກ ເພິ່ນກໍມີອາຍຸຍືນຕື່ມອີກ 200 ປີ ແລະ ມີລູກຊາຍຍິງຕື່ມອີກຫຼາຍຄົນ. ເມື່ອນາໂຮອາຍຸໄດ້ 29 ປີ, ເພິ່ນມີລູກຊາຍຜູ້ໜຶ່ງຊື່ວ່າເຕຣາ. ຫຼັງຈາກນັ້ນຕໍ່ມາ ເພິ່ນກໍມີອາຍຸຍືນຕື່ມອີກ 119 ປີ ແລະ ມີລູກຊາຍຍິງຕື່ມອີກຫຼາຍຄົນ. ເມື່ອເຕຣາອາຍຸໄດ້ 70 ປີ, ເພິ່ນມີລູກຊາຍສາມຄົນດັ່ງນີ້: ອັບຣາມ, ນາໂຮ ແລະ ຮາຣານ. ບັນດາເຊື້ອສາຍຂອງເຕຣາ. ຕໍ່ໄປນີ້ແມ່ນເຊື້ອສາຍຂອງເຕຣາ ຜູ້ເປັນພໍ່ຂອງອັບຣາມ, ນາໂຮ ແລະ ຮາຣານ. ຮາຣານເປັນພໍ່ຂອງໂລດ ແລະ ຮາຣານໄດ້ຕາຍໄປທີ່ບ້ານເກີດຂອງຕົນເອງທີ່ອູເຣໃນບາບິໂລນ. ໃນຂະນະທີ່ພໍ່ຂອງຕົນຍັງມີຊີວິດຢູ່, ອັບຣາມແຕ່ງງານກັບນາງຊາຣາຍ ແລະ ນາໂຮແຕ່ງງານກັບນາງມິລກາ ລູກສາວຂອງຮາຣານ ຜູ້ທີ່ເປັນພໍ່ຂອງອິດສະຄາ. ຊາຣາຍບໍ່ສາມາດມີລູກເພາະນາງເປັນໝັນ. ເຕຣາພາອັບຣາມລູກຊາຍຂອງຕົນ ແລະ ໂລດລູກຊາຍຂອງຮາຣານຫຼານຂອງຕົນ ໜີໄປຈາກເມືອງອູເຣໃນບາບິໂລນ. ເພິ່ນຍັງພາຊາຣາຍລູກໃພ້ຂອງຕົນໜີໄປພ້ອມ ເພື່ອຈະເຂົ້າໄປອາໄສຢູ່ໃນການາອານ. ພວກເຂົາໄດ້ເດີນທາງມາຮອດເມືອງຮາຣານ ແລະ ຕັ້ງຖິ່ນຖານຢູ່ທີ່ນັ້ນ. ເຕຣາຕາຍຢູ່ທີ່ເມືອງຮາຣານນີ້ ເມື່ອເພິ່ນອາຍຸໄດ້ 205 ປີ.